ຕ້າ ເອື້ອຍຕ້າ ເຮົາຖາມແດ່ເອື້ອຍ ເປັນຫຍັງຈຶ່ງມີການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ? ໂອ້ ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແມ່ນການເສີມຂະຫຍາຍສິດປະຊາທິປະໄຕຂອງພົນລະເມືອງລາວ ຜູ້ມີສິດເລືອກຕັ້ງເຂົ້າໃນການເລືອກຕັ້ງເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນປະຕິບັດສິດອຳນາດປະຊາຊົນບັນດາເຜົ່າ ຢູ່ໃນອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນ. ເອົ້າ ຄັນຊັ້ນມື້ໃດເພິ່ນຊິເລືອກຕັ້ງ? ວັນທີ 22 ກຸມພາ 2026 ແມ່ນມື້ເລືອກຕັ້ງທີ່ພວກເຮົາທຸກຄົນທີ່ມີອາຍຸ 18 ປີຂຶ້ນໄປ ຕ້ອງໄດ້ໄປໃຊ້ສິດລົງຄະແນນສຽງເລືອກຕັ້ງໃດ. ຢ່າລືມເດີ້ ພົນລະເມືອງລາວທຸກຄົນທີ່ມີອາຍຸ 18 ປີຂຶ້ນໄປ ຕ້ອງໄດ້ໄປໃຊ້ສິດຂອງຕົນເອງ ເພື່ອເລືອກເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງໃຫ້ໄດ້ຕາມໃຈມັກເດີ້. ດິນແດນລາວ. ປ້າ ປ້າ ຖາມແດ່ ຜູ້ມີສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ ແມ່ນບຸກຄົນແນວໃດ? ໂອ້ ຫຼານເອີຍ ສຳລັບຜູ້ມີສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ ແມ່ນພົນລະເມືອງລາວທຸກຄົນ ໂດຍບໍ່ຈຳແນກເພດ, ເຜົ່າ, ຖານະທາງດ້ານເສດຖະກິດ, ສັງຄົມ, ຄວາມເຊື່ອຖື, ສາສະໜາ, ທີ່ຕັ້ງພູມລຳເນົາ ລ້ວນແຕ່ມີສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ. ຜູ້ທີ່ມີສິດເລືອກຕັ້ງ ຕ້ອງແມ່ນຜູ້ທີ່ມີອາຍຸ 18 ປີຂຶ້ນໄປ. ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາ ຕ້ອງມີອາຍຸແຕ່ 21 ປີຂຶ້ນໄປ ແລະ ມີມາດຕະຖານເງື່ອນໄຂຄົບຖ້ວນ ຕາມທີ່ໄດ້ກຳນົດໄວ້ໃນມາດຕາທີ 12 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ແລະ ສຳລັບຜູ້ເປັນບ້າເສຍຈິດ, ຜູ້ຖືກສານປະຊາຊົນຕັດສິນລົງໂທດ, ຕັດອິດສະຫຼະພາບ ກໍສາມາດໄປໃຊ້ສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງໄດ້ຢູ່ບໍ່? ສຳລັບຜູ້ທີ່ເປັນບ້າເສຍຈິດ, ຜູ້ຖືກສານປະຊາຊົນຕັດສິນລົງໂທດ, ຕັດອິດສະຫຼະພາບ, ປົດສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ ແມ່ນບໍ່ມີສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງໄດ້ຫຼານ.